ບັນດາສະຫາຍທີ່ນັບຖື ແລະ ຮັກແພງ, ນັບຈາກນີ້ໄປເປັນວິນາທີໜຶ່ງທີ່ມີຄວາມໝາຍຄວາມສຳຄັນ ນະ ສະຖານທີ່ນີ້. ພວກເຮົາຈະໄດ້ພ້ອມກັນສືບຕໍ່ສາມັກຄີເປັນຈິດໜຶ່ງໃຈດຽວ ເພື່ອພ້ອມກັນປົກປັກຮັກສາໝາກຜົນຂອງການປະຕິວັດທີ່ລຸ້ນພໍ່ລຸ້ນແມ່ພວກເຮົາຍາດມາໄດ້ດ້ວຍເລືອດດ້ວຍເນື້ອ ຄືກັບຮັກສາແກ້ວຕາຂອງຕົນເອງໄດ້ບໍ່? ພ້ອມກັນສາມັກຄີບຸກບືນ ປົກປັກຮັກສາ ແລະ ພັດທະນາແຂວງຈຳປາສັກໃຫ້ກ້າວຂຶ້ນຢ່າງບໍ່ຢຸດຢັ້ງໄດ້ບໍ່? ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໝັ້ນຍືນ! ໝັ້ນຍືນ! ພັກປະຊາຊົນປະຕິວັດລາວທີ່ມີກຽດສະຫງ່າ ໝັ້ນຍືນ! ໝັ້ນຍືນ! ປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກ, ຍືນຍົງໃນພາລະກິດປະຕິວັດ ແລະ ຢູ່ໃນດວງໃຈຂອງປະຊາຊົນລາວບັນດາເຜົ່າຕະຫຼອດໄປ, ຕະຫຼອດໄປ, ຕະຫຼອດໄປ. ນ້ຳໃຈວັນຊາດ 2 ທັນວາ ໝັ້ນຍືນ! ໝັ້ນຍືນ! ແຂວງຈຳປາສັກ ອາດຫານກ້າວຂຶ້ນ. ຂໍຂອບໃຈ.